ສຸດຍອດມາກ ມີແຮງຈິງໆ. ສະບາຍດີ ພົບມາພໍ້ກັບຊ່ອງດຳ ສຸດຍອດມາກ ມີແຮງຈິງໆເນາະ. ຖ່າຍເບິ່ງ ແຕ່ວ່າມື້ນີ້ກໍຫາຊິໄປຫົດສວນເນາະ ຫົດສວນຢູ່ໜອງປາເນາະ ພຸ້ນເນາະ ໄປເລີຍເນາະ. ໄປເບິ່ງນ້ຳກ່ອນເນາະ ນ້ຳຢູ່ນ້ຳສ້າງເນາະ ສ່ຳໃດຫຍັງເນາະ. ໂອ້ໂຫ ສ້າງ ໂອ້ ມັນບໍ່ຫຼາຍ. ຕາຍເໝືອນກັນ ຈັກແມ່ນແມງອີ່ຫຍັງກິນເນາະ ຊິຕາຍແລ້ວ ອອກ ຊິອອກ ມັນຊິອອກເນາະ ຖ້າຝົນຕົກນີ້ ມັນຊິບໍ່ຕາຍ ມັນບໍ່ຕາຍ ເປັນແບບນີ້ ໂອ້ ຫຼາຍອີ່ຫຼີ ປູກ 50 ຕົ້ນ ຍັງເຫຼືອແຕ່ຫົກຕົ້ນເນາະ ຫົກຕົ້ນ ໜຶ່ງ ສອງ ສາມ ສີ່ ຫ້າ ຫ້າຕົ້ນ ຫົກຕົ້ນ ຫົກອີ່ຫຼີເນາະ. ນີ້ເຮົາເພິ່ງປູກ ປູກໃໝ່ໆເນາະ ນີ້ກໍເຮົາປູກມານັດເນາະ. ປູກ ມັນອອກໃບແລ້ວ. ເພາະວ່າມັນຕາຍເລີຍ ກົດກໍຊິຕາຍເລີຍ ໂຕນ້ອຍໆ ກໍມີໃບ ມັນບໍ່ຕາຍ ບາງທີກໍມັນບໍ່ຕາຍ ບາງທີກໍຕາຍ ບໍ່ໝັ້ນໃຈຄືກັນ. ເປັນດອກຄັກ ເປັນດອກສີເຫຼືອງ ດອກມັນເນາະ ແມງກິນໃບຂອງມັນ. ໂອ້ຍ ຕົ້ນຕິວກະມັນລົ້ມ ເຮົາຊິປູກໝາກລຳໄຍອີກເນາະ ໝາກລຳໄຍ ໝາກເງາະ ປູກສິ່ງຕ່າງໆເນາະ. ໂອ້ ນີ້ ປູກໝາກນັດນີ້ ແບກິນ ຊີວິດກະປູກມັນຕົ້ນ ມີແຕ່ຮັກສາ ເລີຍເບິດແບກິນເລີຍ. ນີ້ຕົ້ນໝາກມ່ວງ ໝາກມ່ວງ ຕົ້ນ ບໍ່ໄດ້ຕອນ ປູກໝາກ ໝາກທີ່ກິນແລ້ວ ໄປປູກ ໄມ້ໄຜ່ນີ້ກະປູກເນາະ ມັນເກີດຢູ່ນີ້ນະ ປູກເອງ. ໂຕນັ້ນແພງເດ້ ເບິດແບກິນເລີຍນະ. ໂອ້ຍ ຕົ້ນນີ້ມັນມັກ ມັນທົນແດດທົນຝົນເນາະ ຖ້າມີຮາກມັນກໍບໍ່ຕາຍ ຖ້າເຮົາຫົດຕະຫຼອດ. ຕົ້ນນ້ອຍໆ ຈະໃສ່ນ້ຳຫຼາຍນະ ຊິດູດນ້ຳ ນ້ຳທີ່ເທິງ ຕົ້ນມັນກໍຕາຍ. ຕົ້ນນັ້ນກໍໃສ່ສອງສາມຄຸນະ ສາມບົວນະ ເພາະວ່າມັນໃຫຍ່ ນີ້ແຫຼະ ມີສ່ຳນີ້ກ່ອນນະ ດຽວເຮົາຄ່ອຍໆເຮັດ. ຫຼັງຈາກເຮົາຫົດສວນແລ້ວ ເຮົາກໍໄປຫາແຖວສວນເນາະ ເພື່ອຊິມີຫຍັງຊິກິນເນາະ. ແທນແທນ ນີ້ເນາະ ເຮົາໄດ້ພົບເນາະ ໝາກຫວາຍເນາະ ໝາກຫວາຍ ຊິກິນເນາະ ຊິພາ FC ມາກິນເນາະ ມາກິນ ກິນໄດ້ເນາະ. ຕົ້ນຫວາຍສູງໆ ໜຶ່ງຕົ້ນເລີຍເດີ. ໂອ້ຍ ຂົມເນາະ ຂົມຄືກັນເນາະ. ມັນຫຼາຍເກີນ ໂອ້ຍ ຈັກມັນຊິອອກແລ້ວ.